ສະບາຍດີເນາະ ມື້ນີ້ ທຣິບນີ້ເຮົາຈະໄປຊອກເກັບຜັກເດີ ເກັບຜັກກູດ ຜັກແກບ ຜັກນອກ ຜັກອະໄລກໍວ່າໄປ. ດຽວເຮົາອອກເດີນທາງກ່ອນເນາະ. ຈາກສຳເລັດພາລະກິດໄປແລ້ວ ສ່ຳນີ້ນະ ເມົາກິນແລ້ວ ພໍກິນແລ້ວ ກັບບ້ານເຮົາ ລັກລອຍຢູ່. ເຂົ້າເດີພີ່ນ້ອງ ຊຸບຜັກແກບເຮົາໄປເກັບມື້ເຊົ້າເດີ ນີ້ເດີ ແຊບເດີ ຝີມືຄຸນແມ່ເອງ ຝີມືຍິງແມ່. ພະເອກກິນເຂົ້າ. ໃບບົວບົກ ແກ້ຊ້ຳໃນ ເໝາະສຳລັບຄົນອົກຫັກ ແມ່ນລະ ເຂົາວ່າຄົນອົກຫັກຕ້ອງກິນນ້ຳໃບບົວບົກ ແກ້ຊ້ຳໃນ. ຍາກມື້ໃດງ່າຍວັນບຸກ ຍາກກຳຕາດຳ ຢາງຂັດຂອງ ຢາງກັນດ່າງກັນມັກໃສ່ໄດ້ ຈົນມັນໜາເຕັມ. ວິທີກິນຜັກແກບທີ່ຖືກຕ້ອງ ຈັບແລ້ວຮູດ ຢາກລ້ຽງໄກ່ກໍໄປລ້ຽງຢູ່ດອນນາຫັ້ນແຫຼະ ໄປລ້ອມຊ່ອງດານໃດນີ້ ຊ່ອງດານທາງນັ້ນ ບຸນລອດລ້ອມນັ້ນນີ້ ລ້ອມເອົາແຕ່ດອນຫັ້ນຊິນະ ທູບກໍມີຢູ່ຫັ້ນແລ້ວ ຄັນຕົກມາມັນຍັງຕື່ນໄດ້. ບໍ່ ຄັນໄດ້ເງິນເຮັດເຮືອນຄົວ ເອົາສັງກະສີອອກ ເອົາສັງກະສີ ອອກບານແລ້ວ. ອ້າວ ເອົາສັງກະສີອອກກໍໄດ້ ເອົາລົມພັດມັນນັ້ນ ນ້ຳປັງ ຂ້າງລ່າງປັງ ເຂົາມາລັກໄກ່ມັນຍັງຮູ້. ຢ່າລືມກົດໄລ ກົດແຊ ແລະ ກົດຕິດຕາມຊ່ອງລິຍາພາມ່ວນໃຫ້ເຮົາດ້ວຍ ຂໍຂອບໃຈ.